ເກີດເຫດລົດໄຟບັນທຸກນ້ຳມັນເຊື້ອໄຟຕົກລາງ, ເຊິ່ງວ່າເຫດການນີ້ເກີດຂຶ້ນຢູ່ທີ່ແຂວງໂພທິສັດ ປະເທດກຳປູເຈຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຫດການລົດໄຟທີ່ວ່າບັນທຸກນ້ຳມັນເຊື້ອໄຟຕົກລາງ, ເຊິ່ງວ່າເຫດການນີ້ເກີດຂຶ້ນຢູ່ທີ່ແຂວງໂພທິສັດ ປະເທດກຳປູເຈຍ ແລະ ຂ່າວໂຕນີ້ຂ້າພະເຈົ້າກໍຈະເອົາມາຈາກເພຈ ເວໂຢ FM Radio ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ແລະ ກ່ອນອື່ນຂ້າພະເຈົ້າກໍຕ້ອງຂໍອະໄພຖ້າວ່າມີສຽງລົບກວນເນາະ, ເພາະວ່າຂ້າພະເຈົ້າອັດຄລິບຢູ່ໃນຮ້ານຫັ້ນນະ, ບໍ່ແມ່ນສະຕູດິໂອ, ບໍ່ແມ່ນຫ້ອງເກັບສຽງເທື່ອ ແລະ ຂ້າພະເຈົ້າກໍບໍ່ໄດ້ມາອັດຄລິບແບບນີ້ດົນເນາະ, ເພາະວ່າສ່ວນຫຼາຍຈະອັດແຕ່ສຽງອ່ານຂ່າວໃຫ້ກັບທ່ານຜູ້ຊົມໄດ້ຮັບຊົມໃນຊ່ວງທີ່ຜ່ານມາ. ແລະ ບັດນີ້ເຮົາກັບມາເບິ່ງໃນຂ່າວຂອງເຮົາ ກໍຄືເກີດອຸບັດຕິເຫດໜັກ, ມີລົດໄຟບັນທຸກນ້ຳມັນເຊື້ອໄຟຕົກລາງໃນເວລາ 6 ໂມງ 30 ນາທີ ຕອນເຊົ້າຂອງວັນທີ 17 ພະຈິກ 2025 ເຊິ່ງສະຖານທີ່ເກີດເຫດແມ່ນຢູ່ບ້ານສະເໜມ ເຂດໂອຕະພົງ ເມືອງບາກັນ ແຂວງປຸລະສາດ ຫຼືວ່າໂພທິສັດ. ເຊິ່ງຂະບວນລົດໄຟທີ່ບັນທຸກນ້ຳມັນເກີດອຸບັດຕິເຫດມີທັງໝົດ 24 ແທ່ງທ່ານຜູ້ຊົມ, ແຕ່ວ່າແທ່ງທີ່ຕົກລາງແທ້ໆມີພຽງແຕ່ສາມແທ່ງເທົ່ານັ້ນເນາະ. ເຊິ່ງວ່າໃນສ່ວນຂອງສາເຫດທີ່ລົດໄຟຕົກລາງໃນຄັ້ງນີ້ ແມ່ນມາຈາກດິນຍຸບທ່ານຜູ້ຊົມເນາະ, ດິນຍຸບ ຫຼືວ່າດິນຊຸດໂຕລົງ ເຮັດໃຫ້ລາງລົດໄຟກໍຊຸດໂຕໄປນຳ, ບວກກັບວ່າລົດໄຟຫັ້ນນະມີນ້ຳໜັກທີ່ຫຼາຍ ເລີຍເຮັດໃຫ້ຂະບວນລົດໄຟທີ່ບັນທຸກໜັກຫັ້ນນະມັນງ່ຽງເນາະ. ຫຼັງຈາກທີ່ມັນງ່ຽງແລ້ວກໍເຮັດໃຫ້ຕົກລາງໄປທ່ານຜູ້ຊົມ. ເຊິ່ງວ່າຈາກເຫດການໃນຄັ້ງນີ້ກໍຄືວ່າບໍ່ມີການລາຍງານຜູ້ບາດເຈັບ ຫຼືວ່າຜູ້ເສຍຊີວິດແມ້ແຕ່ຢ່າງໃດ. ຫຼັງຈາກທີ່ເກີດເຫດການດັ່ງກ່າວ, ເຈົ້າໜ້າທີ່ທີ່ກ່ຽວຂ້ອງກໍໄດ້ເຂົ້າມາສະຖານທີ່ທັນທີ ເພື່ອເກັບກູ້ນ້ຳມັນຮົ່ວໄຫຼອອກຈາກສາມແທ່ງຂອງຂະບວນລົດໄຟ. ເຊິ່ງວ່ານ້ຳມັນທີ່ວ່າຮົ່ວໄຫຼອອກໄປກໍເຕັມທົ່ງຫຍ້າທ່ານຜູ້ຊົມເນາະ, ທົ່ວທົ່ງຫຍ້າຂ້າງທາງເລີຍ, ກາຍເປັນແອ່ງນ້ຳມັນຈຳນວນມະຫາສານ. ແຕ່ຈຸດສົນໃຈຂອງເຫດການນີ້ກໍຄືວ່າມີຊາວບ້ານທ່ານຜູ້ຊົມ, ຊາວບ້ານທີ່ວ່າຢູ່ໃກ້ຄຽງຫັ້ນນະ, ຫຼັງຈາກທີ່ເຂົາໄດ້ເຫັນເຫດການ ເຂົາກໍໄດ້ເອົາພາຊະນະຕ່າງໆ ວ່າຈະເປັນຄຸ, ຕຸກ ຫຼືວ່າຊາມເນາະ, ພາກັນໄປຕັກນ້ຳມັນມາໃຊ້ສອຍໃນຊີວິດປະຈຳວັນ, ເຊິ່ງວ່າເຈົ້າໜ້າທີ່ກໍໄດ້ມີການຕັກເຕືອນຊາວບ້ານໃຫ້ອອກຫ່າງ, ແຕ່ວ່າຊາວບ້ານກໍບໍ່ສົນໃຈເນາະ, ເພາະວ່າມັນເປັນໂອກາດດີທີ່ຈະໄດ້ນ້ຳມັນຟຣີໄປໃຊ້ສອຍ. ຕ່າງຄົນກໍຕ່າງຕັກເອົາເນາະ, ໂດຍທີ່ບໍ່ຄຳນຶງເຖິງອັນຕະລາຍທີ່ມັນຈະຕາມມາທ່ານຜູ້ຊົມ, ເພາະວ່າຖ້າຫາກວ່າມັນມີປະກາຍໄຟເກີດຂຶ້ນມາ, ມັນອາດຈະອັນຕະລາຍກວ່າທີ່ຊາວບ້ານຄິດກໍເປັນໄປໄດ້. ເຊິ່ງຕໍ່ກັບເຫດການນີ້ ຖ້າເກີດມີປະກາຍໄຟຂຶ້ນໜ້ອຍດຽວເນາະ, ອາດເຮັດໃຫ້ຊາວບ້ານຖືກເຜົາແບບລວມໝູ່ ພ້ອມກັບປ່າຫຍ້າທີ່ວ່າຖືກລາດດ້ວຍນ້ຳມັນຫຼາຍໝື່ນລິດ. ເຊິ່ງແທບເປັນໄປບໍ່ໄດ້ເລີຍວ່າຈະມີຄົນລອດຊີວິດອອກມາໄດ້ເນາະ, ຖ້າຫາກວ່າມີປະກາຍໄຟເກີດຂຶ້ນມາແທ້ຫັ້ນນະ. ຕໍ່ກັບເຫດການຄົນໄປຕັກນ້ຳມັນແລ້ວເກີດໄຟໄໝ້ເນາະ, ມັນກໍເກີດຂຶ້ນຢູ່ຫຼາຍປະເທດທ່ານຜູ້ຊົມ. ປະເທດທຳອິດເລີຍກໍຄືວ່າປະເທດປາກີສະຖານທ່ານຜູ້ຊົມ, ເກີດຂຶ້ນໃນເມື່ອວັນທີ 25 ມິຖຸນາ 2017. ເຊິ່ງວ່າເຫດການໃນຄັ້ງນີ້ເກີດຂຶ້ນຢູ່ທີ່ເມືອງລາວານປູ ແຂວງປັນຈາບ. ເຊິ່ງວ່າຕໍ່ກັບເຫດການໃນຄັ້ງນີ້ກໍຄືມີລົດບັນທຸກນ້ຳມັນໄດ້ປີ້ນຢູ່ເທິງທາງຫຼວງ. ຊາວບ້ານຫຼາຍຮ້ອຍຄົນກໍໄດ້ພາກັນແລ່ນໄປເອົາຖັງເພື່ອມາຕັກເອົານ້ຳມັນທີ່ວ່າຮົ່ວໄຫຼ. ຈາກນັ້ນລົດບັນທຸກກໍໄດ້ເກີດລະເບີດ ແລະ ກໍມີປະກາຍໄຟ, ເຊິ່ງສົງໄສວ່າອາດເກີດຈາກການສຸມຢາ ຫຼື ປະກາຍໄຟໃດໜຶ່ງ. ເຊິ່ງຕໍ່ກັບເຫດການນີ້ກໍມີຄົນເສຍຊີວິດເປັນຈຳນວນຫຼວງຫຼາຍ, ເປັນຮ້ອຍກວ່າຄົນທ່ານຜູ້ຊົມເນາະ ທີ່ວ່າເສຍຊີວິດໃນຄັ້ງນີ້. ແລະ ປະເທດຕໍ່ມາກໍຄືວ່າປະເທດຄອງໂກ, ເຊິ່ງເຫດການຄັ້ງທີໜຶ່ງເກີດຂຶ້ນໃນເດືອນກໍລະກົດ 2010. ເຫດກໍຄືວ່າມີລົດນ້ຳມັນລະເບີດຢູ່ບ້ານຊານເກ ເຮັດໃຫ້ມີຜູ້ເສຍຊີວິດຫຼາຍກວ່າ 200 ຄົນທ່ານຜູ້ຊົມ. ແລະ ຄັ້ງທີສອງກໍຄືວ່າເກີດຂຶ້ນໃນເດືອນຕຸລາ 2018 ມີຄົນເສຍຊີວິດຢ່າງໜ້ອຍ 58 ຄົນ. ເຊິ່ງຕໍ່ກັບເຫດການໃນຄັ້ງນີ້ເກີດຂຶ້ນຢູ່ທີ່ບ້ານເມືອບູລາ, ຫຼັງຈາກລົດບັນທຸກນ້ຳມັນຕຳກັບລົດໂດຍສານກໍເກີດປະກາຍໄຟ ໃນຂະນະທີ່ປະຊາຊົນພາກັນເກັບນ້ຳມັນ. ສຳລັບປະເທດເຄນຢາແມ່ນເຫດເກີດຂຶ້ນໃນເມື່ອວັນທີ 31 ມັງກອນ 2009. ສະຖານທີ່ເກີດເຫດແມ່ນຢູ່ເມືອງໂມໂລ, ກໍຄືວ່າມີລົດບັນທຸກນ້ຳມັນປີ້ນ ແລ້ວກໍເກີດປະກາຍໄຟ ໃນຂະນະທີ່ປະຊາຊົນກຳລັງພາກັນເກັບນ້ຳມັນ, ຈຳນວນຜູ້ເສຍຊີວິດຢ່າງໜ້ອຍ 133 ຄົນເນາະ ຕໍ່ກັບເຫດການໃນຄັ້ງນີ້ນະ. ແລະ ຕໍ່ມາກໍຄືປະເທດໄນຈີເຣຍທ່ານຜູ້ຊົມ, ເຊິ່ງຕໍ່ກັບເຫດການນີ້ເກີດຂຶ້ນຫຼາຍຄັ້ງໃນປະເທດໄນຈີເຣຍ. ຕົວຢ່າງທີ່ຮ້າຍແຮງກໍຄືໃນປີ 2000 ເກີດໄຟໄໝ້ຫຼັງລົດບັນທຸກນ້ຳມັນປີ້ນ, ເຊິ່ງວ່າຊາວບ້ານກໍໄດ້ພາກັນມາຕັກນ້ຳມັນ ແລະ ຕໍ່ກັບເຫດການນີ້ກໍເຮັດໃຫ້ມີຜູ້ເສຍຊີວິດຫຼາຍກວ່າ 150 ຄົນເນາະ. ແລະ ຕໍ່ມາໃນປີ 2024 ທ່ານຜູ້ຊົມ ກໍໄດ້ມີການລາຍງານເຫດການລົດບັນທຸກນ້ຳມັນຕົກ ແລະ ກໍລະເບີດ, ເຊິ່ງຕໍ່ກັບເຫດການນີ້ກໍມີຜູ້ເສຍຊີວິດ 60 ຄົນຢູ່ໃນລັດໄນເຈີ ທ່ານຜູ້ຊົມ. ເຊິ່ງເຫດການທີ່ຂ້າພະເຈົ້າເລົ່າມາຂ້າງເທິງ ມັນກໍສະແດງໃຫ້ເຫັນເຖິງຄວາມສ່ຽງ ແລະ ຄວາມອັນຕະລາຍຂອງການຈັດເກັບນ້ຳມັນທີ່ຮົ່ວໄຫຼຈາກອຸບັດຕິເຫດ, ເຊິ່ງວ່າເປັນສິ່ງທີ່ເຮົາຄວນຫຼີກລ່ຽງ ແລະ ກໍບໍ່ຄວນເຂົ້າໄປໃກ້ ທ່ານຜູ້ຊົມ, ເພາະວ່າມັນເປັນສິ່ງທີ່ອັນຕະລາຍຮ້າຍແຮງຫັ້ນນະ. ບໍ່ແມ່ນວ່າເຫັນລົດນ້ຳມັນພິກຂວ້ຳ ແລ້ວນ້ຳມັນຮົ່ວໄຫຼມາ ຊິພາກັນໄປຕັກແບບນີ້ເນາະ. ຖ້າວ່າມັນເກີດປະກາຍໄຟໜ້ອຍດຽວ ເຮົາອາດຈະຖືກເຜົາໄປພ້ອມກັບນ້ຳມັນເລີຍກໍເປັນໄປໄດ້. ອັນນີ້ຂ້າພະເຈົ້າ ເພາະວ່າມັນເປັນອັນຕະລາຍແທ້ໆ ທ່ານຜູ້ຊົມ. ຖ້າວ່າຜູ້ໃດເຈີສະຖານະການແບບນີ້ ໃຫ້ຫຼີກລ່ຽງ ແລ້ວກະອອກຫ່າງຈະດີທີ່ສຸດ ທ່ານຜູ້ຊົມ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງການກະກຽມຄວາມພ້ອມຂອງກຳລັງພົນ ເພື່ອສະເຫຼີມສະຫຼອງວັນຊາດ ກໍຄືວັນທີ 2 ທັນວາ 2025 ທີ່ຈະມາເຖິງນີ້. ເຊິ່ງວ່າຝູງບິນອິນຊີທະຫານອາກາດລາວກໍໄດ້ຝຶກຊ້ອມເນາະ, ຝຶກຊ້ອມການບິນເພື່ອທີ່ຈະສະແດງໃນວັນສະເຫຼີມສະຫຼອງ ກໍຄືວັນຊາດຄົບຮອບ 50 ປີເນາະ. ກ່ອນອື່ນ ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງເນື້ອໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈ Lao People Army News ທີ່ວ່າເຂົາຈະໄດ້ລົງເອົາໄວ້ເນາະ, ກໍຄືໃນເມື່ອວັນທີ 14 ພະຈິກ 2025 ນອກຈາກກອງກຳລັງສວນສະໜາມພາກພື້ນດິນຂອງກອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ທີ່ວ່າໄດ້ຝຶກຊ້ອມຢ່າງແຂງແຮງ, ພາກສ່ວນສຳຄັນໜຶ່ງທີ່ກຽມຄວາມພ້ອມສຳລັບງານສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ກໍຄືກຳລັງທະຫານອາກາດທີ່ກຳລັງເລັ່ງຝຶກຊ້ອມບິນສະແດງທຸງຊາດຂະໜາດໃຫຍ່ ເພື່ອສ້າງຄວາມສະຫງ່າຜ່າເຜີຍເທິງທ້ອງຟ້າໃນວັນສຳຄັນດັ່ງກ່າວ. ເຊິ່ງສະຫາຍພັນເອກ ສີນວນ ວົງນາໄຊ ຮອງຫົວໜ້າຫ້ອງອົບຮົມການບິນກອງບັນຊາການທະຫານອາກາດ ໄດ້ໃຫ້ສຳພາດວ່າ ການຝຶກຊ້ອມບິນສະແດງ ຂໍອະໄພ ແສນຍານຸພາບຈາກກຳລັງພົນ ແລະ ນັກບິນຈາກກອງທັບອາກາດປະຊາຊົນລາວ ໄດ້ເລີ່ມຕົ້ນການຝຶກຊ້ອມບິນຢ່າງຕໍ່ເນື່ອງ ເພື່ອຮັບປະກັນການສະແດງດຳເນີນໄປດ້ວຍຄວາມຖືກຕ້ອງ, ປອດໄພ, ງົດງາມ ແລະ ສົມບູນແບບ. ເຊິ່ງວ່າຂະບວນການບິນອິນຊີຖືກຄັດເລືອກເຂົ້າໃນການຝຶກຊ້ອມຂະບວນການບິນແບບພ້ອມພຽງ, ໂດຍມີຈຸດປະສົງຫຼັກຄື ການຕິດຜ້າທຸງຊາດລາວຂະໜາດໃຫຍ່ ພ້ອມກັບທຸງພັກປະຊາຊົນປະຕິວັດລາວ ໃຫ້ບິນຜ່ານສະຖານທີ່ຈັດພິທີສວນສະໜາມໃນນະຄອນຫຼວງວຽງຈັນ. ເຊິ່ງວ່າການຝຶກຊ້ອມໄດ້ເນັ້ນໜັກເຖິງຄວາມແນ່ນອນໃນລະດັບຄວາມສູງ, ຄວາມໄວ ແລະ ຈັງຫວະ ໃຫ້ກົງກັບຈຸດສູງສຸດຂອງພິທີສວນສະໜາມ ເພື່ອໃຫ້ປະຊາຊົນທີ່ເຂົ້າຮ່ວມໄດ້ເຫັນພາບສັນຍະລັກຂອງຊາດຢ່າງຊັດເຈນ ແລະ ປະທັບໃຈທີ່ສຸດ. ເຊິ່ງວ່າການຝຶກຊ້ອມນອກຈາກຈະເປັນການຝຶກໃຫ້ມີຄວາມຊຳນານແລ້ວ, ຍັງເປັນການຍົກລະດັບຄວາມສາມາດ ແລະ ຄວາມເປັນມືອາຊີບຂອງນັກບິນ ແລະ ພະນັກງານເຕັກນິກ ໃນການຈັດຕັ້ງວຽກງານພາກອາກາດ, ເປັນການສະແດງອອກເຖິງຄວາມພ້ອມຮອບດ້ານຂອງກຳລັງປ້ອງກັນຊາດໃນຍຸກໃໝ່. ເຊິ່ງການບິນສະແດງທຸງຊາດທຸງພັກບໍ່ພຽງແຕ່ເປັນພິທີການເທົ່ານັ້ນ, ແຕ່ມັນເປັນການສະແດງອອກເຖິງຄວາມເອກອ້າງທະນົງໃຈຂອງປະຊາຊົນລາວທັງຊາດ ທີ່ໄດ້ຮັບການປົດປ່ອຍ ແລະ ສ້າງຕັ້ງປະເທດຢ່າງສະຫງ່າຜ່າເຜີຍ, ພ້ອມທັງເປັນການລະນຶກເຖິງການເສຍສະຫຼະຂອງນັກຮົບປະຕິວັດທຸກທ່ານ. ເຊິ່ງວ່າການສະແດງທາງອາກາດຄາດວ່າຈະເປັນຈຸດເດັ່ນໜຶ່ງໃນພິທີສະເຫຼີມສະຫຼອງ ແລະ ເປັນການສ້າງຂວັນກຳລັງໃຈອັນໃຫຍ່ຫຼວງໃຫ້ແກ່ປະຊາຊົນລາວທັງຊາດ. ແລະ ນີ້ກໍແມ່ນໜຶ່ງໃນພາລະກິດທີ່ວ່າມີການກະກຽມຄວາມພ້ອມເພື່ອຕ້ອນຮັບວັນທີ 2 ທັນວາທີ່ຈະມາເຖິງນີ້, ເຊິ່ງວ່າປີນີ້ກໍຄົບຮອບ 50 ປີ ແລະ ກໍໜ້າຈະມີການສະເຫຼີມສະຫຼອງຢ່າງຍິ່ງໃຫຍ່ເນາະທ່ານຜູ້ຊົມ. ເຊິ່ງວ່າຕາມທີ່ຂ້າພະເຈົ້າໄດ້ຕິດຕາມສື່ອອນລາຍຢູ່ໃນປັດຈຸບັນນີ້ ວ່າຈະເປັນທາງກອງກຳລັງພາກພື້ນດິນ ແລະ ກະທາງອາກາດ ກໍໄດ້ມີການຝຶກຊ້ອມກັນຢ່າງເຂັ້ມງວດເນາະທ່ານຜູ້ຊົມ, ເພາະວ່າຂ້າພະເຈົ້າກໍມີອ້າຍເປັນທະຫານເຊັ່ນກັນເນາະ, ກໍໄດ້ມີການຝຶກຊ້ອມກອງກຳລັງສວນສະໜາມ ທີ່ວ່າຈະມີການວາງສະແດງໃນມື້ຄົບຮອບ ກໍຄືວັນທີ 2 ທັນວາເນາະ. ເຊິ່ງປີນີ້ຂ້າພະເຈົ້າຄິດວ່າໜ້າຈະມີການຈັດພິທີສະເຫຼີມສະຫຼອງຢ່າງຍິ່ງໃຫຍ່ເນາະ, ເຮົາກໍຕິດຕາມໄປນຳກັນ, ຖ້າຫາກວ່າມີຫຍັງຄືບໜ້າ ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນໃນການນຳສະເໜີຂອງເຮົາ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.